ຕ້ອງສອງອົງພຸ້ນປະ? ອົງດຽວເລີຍຕິ ຈັ່ງນັ້ນ ອົງດຽວ ອັນນັ້ນໜັກເດ້ ຈັ່ງນັ້ນເຈົ້າໄດ້ ໄຫວບໍ່? ປະມານເຄິ່ງຊົ່ວໂມງອະ. ເອົາ ອອກສອງເລີຍ. ເອົາ ພ້ອມເນາະ ກັນເນາະ. ຫັນທະມະຍັງ ພຸດທັດສະ ພະຄະວະໂຕ ປຸບພະພາຄະນະມະກາລັງ ກະໂຣມະເສ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພະຄະວາຕິ. ສະຫວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ສອງຂ້າງເລີຍ. ປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີ ຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທຳ ຈັດຕາລິ ປຸລິສາຍຸຄາ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ທານະປາ ລະມີສຳປັນໂນ ທານະອຸປະປາລະມີປັນໂນ ທານະປະລະມັດຖະປາລະມີ ຕາ ໄມຕີ ກະລຸນາ ອຸເບກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ສີລະປາລະມີສຳປັນໂນ ສີລະອຸປະປາລະມີສຳປັນໂນ ສີລະປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເບກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ເນກຂຳມະປາລະມີ ປັນໂນ ເນກຂຳມະອຸປະປາລະມີສຳປັນໂນ ເນກຂຳມະປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ອຸເບກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ປັນຍາປາລະມີສຳປັນໂນ ປັນຍາອຸປະປາລະມີ ສຳປັນໂນ ປັນຍາປະລະມັດຖະປາລະມີ ສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີ ສຳປັນໂນ ອິຕິປິໂສ ພະຄະວາ ວິລິຍະປາລະມີ ສຳປັນໂນ ວິລິຍະອຸປະປາລະມີ ສຳປັນໂນ ວິລິຍະປະລະມັດຖະປາ ລະມີ ສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີ ສຳປັນໂນ ອິຕິປິໂສ ພະຄະວາ ຂັນຕິປາລະມີ ສຳປັນໂນ ຂັນຕິອຸປະປາລະມີ ສຳປັນໂນ ຂັນ ຕິປະລະມັດຖະປາລະມີ ສຳປັນໂນ ເມດຕາ ຕິ ກະລຸນາ ມຸທິຕາ ອຸເປກຂາປາລະມີ ສຳປັນໂນ ອິຕິປິໂສ ພະຄະວາ ສັດຈະ ປາລະມີ ສຳປັນໂນ ສັດຈະອຸປະປາລະມີ ສຳປັນໂນ ສັດຈະ ປະລະມັດຖະປາລະມີ ສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີ ສຳປັນໂນ ອິຕິປິໂສ ພະຄະວາ ອະທິດຖານະປາລະມີ ສຳປັນໂນ ອະທິດຖານະອຸປະປາລະມີ ສຳປັນໂນ ອະທິດຖານະປະລະມັດຖະປາລະມີ ສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີ ສຳປັນໂນ ອິຕິປິໂສ ພະຄະວາ ເມດຕາປາລະມີ ສຳປັນໂນ ເມດຕາອຸປະປາລະມີ ສຳປັນໂນ ເມດຕາປະລະມັດຖະປາລະມີ ສຳປັນໂນ ເມດຕາ ໄມຕີ ກະລຸນາ ອຸເປກຂາປາລະມີ ສຳປັນໂນ ອິຕິປິໂສ ພະຄະວາ ອຸເປກຂາປາລະມີ ສຳປັນໂນ ອຸເປກຂາອຸປະປາລະມີ ສຳປັນໂນ ອຸເປກຂາປະລະມັດຖະປາລະມີ ສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີ ສຳປັນໂນ ອິຕິປິໂສ ພະຄະວາ ພຸດທັງ ສະລະນັງ ຄັດສາມິ. ນະມາມິຫັງ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະທິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ອິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິ ປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສາຍຸຄານິ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ອາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ບາຫຸງ ສະຫັດສະມະພິນິມມິຕະສາວຸທັນຕັງ ຄະລິເມຂະລັງ ລະສະເສນະມາລັງ ທານາທິທຳມະວິທິນາ ຈິຕະວາ ມຸນິນໂທ ພະວະຕຸເຕ ຊະຍະມັງຄະລານິ ມາລາຕິເລກະມະພິຍຸດຊິຕະສັບພະລັດຕິງ ປະນາລະວະກະມັງຄະມະທັດທະຍັກຂັງ ຂັນຕິສຸທັນຕະວິທິນາ ຈິຕະວາ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ນາລາຄິລິງ ຄະຊະວະລັງ ອະທິວັດຕະພູຕັງ ຈັກຂະມະສະນີວະ ສຸທາລຸນັນຕັງ ເມດຕຳພຸເສກະວິທິນາ ຈິຕະວາ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ອຸກ ຄິດຕະຄັງຄະມະຕິຫັດຖະສຸທາລຸນັນຕັງ ຕິໂຍຊະນະປະທັງກຸລິມາລະວັນຕັງ ອິດທິພິສັງຄະຕະມະໂນ ຈິຕະວາ ມຸນິນໂທ ພະວະຕຸເຕ ຊະຍະມັງຄະລານິ ກັດຕະວານະກັດຖະມຸທະລັງ ອິວະກັບພິນິຍາ ຈິນຈາຍະ ວະຈະນັງ ຊະນະກາຍະມັດເຊ ສັນເຕນະໂສມະວິທິນາ ຈິຕະວາ ມຸນິນໂທ ພະວະຕຸເຕ ຊະຍະມັງຄະລານິ ສັດຈັງ ວິຫາຍະມະຕິສັດຈະກະວາທະເກຕຸງ ວາທາພິໂລປິຕະມະນັງ ທະພູຕັງ ປັນຍາປະທີປະຈະລິໂຕ ຈິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຄະລານິ ນັນໂທປະນັນທະພູຊະຄັງ ວິພຸດທັງ ມະຫິດທິງ ປຸດເຕນະ ທະມາປະຍັນໂຕ ອິດທຸປະເທສະວິທິນາ ຈິຕະວາ ມຸນິນໂທ ຊະສາ ພະວະຕຸເຕ ຊະຍະມັງຄະລານິ ອາທິດຕະພູຊະເກນະ ສຸທັດຖະຫັດຖັງ ພຣາມັງ ວິສຸດທິຈຸຕິມິດທິພະກາພິທານັງ ຍານາຄະເທນະວິທິນາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ເອຕາປິພຸດທະຊະຍະ ໂຍ ວາຈະໂນ ທິນະທິເນ ຊະລະເຕ ມະຕັນທີ ຫິຕະວານະເນກະວິວິທານິ ຈຸປັດທະວານິ ໂມກຂັງ ອະທິຄະເມຍະ ນະໂຣ ສະປັນໂຍ ມະຫາກາລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປຸເຣຕວາ ປາລະມີ ປັດໂຕ ສຳໂພທິມຸດຕະມັງ ສັດຈະວັດເຊນະ ໂຫຕຸເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຊິຕະປັນລັງເກ ປະທະວິປຸກຄະເລ ອະພິເສເກ ສັບພະພຸດທານັງ ປັດໂຕ ປະໂມທະຕິ ສຸນັກຂັດຕັງ ສຸມັງຄະລັງ ສຸປະພາຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ບຣຳມະຈາລິສຸ ປະທັກຂິນັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ ລາຊະໂຕ ວາ ໂຈຣະໂຕ ວາ ມະນຸດສະໂຕ ວາ ອະມະນຸດສະໂຕ ວາ ອັກขิໂຕ ວາ ປິສາຈະໂຕ ວາ ຂານຸກະໂຕ ວາ ກັນຕະກະໂຕ ວາ ນັກຂັດຕະໂຕ ວາ ຈະນະປະທະໂລຄະໂຕ ວາ ທຳມະໂຕ ວາ ອະສັນທິດຖິໂຕ ວາ ອະສັບປຸລິສະໂຕ ວາ ຈັນດະຫັດຖິ ນະກຸກກຸລະ ອະຫິວິດຊິກະມະນີ ສັບປະທີປິ ອັດສະຕະລັດສະ ສຸກະລະມະຫິສະ ຍັກຂະລັກຂະສາ ທີຫິ ນານາພະຍາໂຕ ວາ ນານາໂລຄະໂຕ ວາ ນານາອຸປັດທະວະໂຕ ວາ ອາຣັກຂັງ ຄັນຫັນຕຸ ປະນິທານະໂຕ ຕະຖາຄະຕັດສະ ທັດສະປາລະມິໂຍ ທັດສະອຸປະປາລະມິໂຍ ທັດສະປະລະມັດຖະປາລະມິໂຍ ປັນຈະມະຫາປະລິດຈາເຄ ຈະລິຍາ ປັດຊິມະພະເວ ຂັບພະວັກກັນຕິງ ຊາຕິງ ອະພິນິກຂະມະນັງ ປະທານະຈະລິຍັງ ມາລະວິຊະຍັງ ສັບພັນຍຸຕະຍານະປະຕິເວທັງ ນະວະໂລກຸດຕະລະທຳເມຕິ ສັບເພປິເມ ພຸດທະຄຸເນ ຊິຕະວາ ເວສາລິຍາ ຕີສຸປາກາລັນຕະເລສຸ ຕິຍາມະຣັດຕິງ ປະລິດຕັງ ກະລົນໂຕ ອານັນທະເຖໂລ ວິຍະກາລຸນຍະຈິດຕັງ ອຸປັດຖະເປຕະວາ ໂກຕິສະຕະສະຫັດເສສຸ ຈັກກະວາເລສຸ ເທວະຕາ ນຳປະຕິຄັນຫັນຕິ ຍັນຈະເວສາລິຍຳ ປຸເຣໂລຄາມະນຸດສະທຸບພິກຂະສຳພູຕັນຕິວິທຳ ພະຍັງ ຂິບປະມັນຕະລະທາເປສິ ປະລິດຕັນຕຳ ປະນາມະເຫ. ຍານີທະພູຕານິ ສະມາກະຕານິ ພຸມມານິວາ ຍານິວະ ອັນຕະລິກເຂ ສັບເພວະພູຕາ ພະວັນຕຸ ອະໂທປິ ສັກກັດຈະ ສຸນັນຕຸ ພາສິຕັງ ຕັດສະມາຫິ ພູຕານິ ສາເມທະ ເພ ເມດຕັງ ກະໂຣທະ ມານຸສິຍາ ປະຊາຍະ ຈະຣັດໂຕ ຈະຫາຣັນຕິ ເຍ ພະລິງ ຕັດສະມາຫິ ເນຣັກຂະທະ ອັບປະມັດຕາ ອິທະວາຫຸລັງວາ ສັກເຄສຸວາ ຍັງ ຣະຕະນັງ ປະນີຕັງ ນະໂນ ສະມັງ ອັດຖິ ຕະຖາຄະເຕນະ ພຸດເທ ຣະຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫຕຸ ຂະຍັງ ວິລາຄັງ ອະມະຕັງ ຍະທັດສະ ຂະ ສັກກະຍະມຸນີ ສະມາຫິໂຕ ນະເຕນະ ທຳເມນະ ສະມາທິ ກິນຈິ ອິທຳ ມາພີ້ກໍໄດ້ເດ້ ມາພີ້ກໍໄດ້ ສຸວັດຖິ ໂຫຕຸ ຍັມ ພຸດທະເສດໂຖ ປະລິວັນນະເຍ ສຸຈິງ ສະມາທິມານັນຕະລິຍະມາຫຸ ສະມາທິນາ ເຕນະ ສະໂມນະ ວິດຊະຕິ ອິທຳປິ ທຳເມ ຣະຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫຕຸ ປຸກຄະລາ ອັດຖະສະຕັງ ປະສັດຖາ ຈັດຕາລິ ເອຕານິ ຍຸການິ ໂຫນຕິ ເຕ ທັກຂິເນຍາ ສາວະກາ ເອເຕສຸ ທິນນານິ ມະຫາຜະລານິ ອິທຳປິ ສັງເຄ ຣະຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫຕຸ ເຍ ສຸປະຍຸດຕາ ມະນະສາ ທັນເຫນະ ມິໂນ ໂຄຕະມະສາສະນຳຫິ ເຕ ປະຕິປັດຕາ ອະມະຕັງ ວິໄຄຫະລັດຖາ ມຸທາ ພຸນຊະມານາ ອິທຳປິ ສັງເຄ ຣະຕະນັງ ປະນີຕັງ ເອເຕນະ ສຸວັດຖິ ໂຫຕຸ ຍະທິນທະຄີໂລ ປະທະວິງ ສິໂຕ ສິຍາ ຈະຕຸບພິ ວາເຕພິ ອະສຳປະກຳປິໂຍ ປຸລິສັງ ວະທາມິ ໂຍ ອະລິຍະສັດຈານິ ນັ່ງລຽນໄປເລີຍກໍໄດ້ ນັ່ງລຽນໄປ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫຕຸ ເຍ ອະລິຍະສັດຈານິ ວິພາວະຢັນຕິ ຄຳພີລະປັນເຍນະ ກິນຈາປິ ເຕ ໂຫນຕິ ພຸສັບປະມາດຕາ ນະ ເຕ ພະວັງ ອັດຖະມະມາທິຢັນຕິ ອິທຳປິ ຣະຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫຕຸ ວັດສະທັດສະນະສຳປະທາຍະ ຕະຍັດສຸ ທຳມາ ຈະຫິຕາ ພະວັນຕິ ສັກກາຍະທິດຖິ ວິຈິກິດສິຕັນຈະ ພະຕັງ ວາປິ ຍະທັດຖິ ກິນຈິ ຈະຕຸຫະປາເຍຫິ ຈະ ວິປະມຸດໂຕ ຈະ ຈາພິທານານິ ກາຕຸງ ອິທຳປິ ສັງເຄ ຣະຕະນັງ ປະນີຕັງ ເອເຕນະ ສຸວັດຖິ ໂຫຕຸ ກິນຈາປິ ໂສ ກັມມັງ ກະໂຣຕິ ປາປະກັງ ກາເຍນະ ວາຈາຍຸ ທະ ເຈຕະສາ ວາ ໂສ ຕັດສະ ປະຕິດຊະທາຍະ ອະພັບພະຕາ ທິດຖະປະທັດສະວຸດຕາ ອິທຳປິ ສັງເຄ ຣະຕະນັງ ສັດເຈນະ ສຸວັດຖິ ໂຫຕຸ ວັນນະປະຄຸມເພ ຍະຖາ ພຸດສິຕັກເຂ ຄິມຫານະມາເສ ສະມິງ ຄິມເຫ ຕະຖູປະມັງ ທຳມະວະລັງ ອະເທສະຢີ ນິບພານະຄາມິງ ຫິຕາຍະ ອິທຳປິ ພຸດເທ ຣະຕະນັງ ປະນີຕັງ ສັດເຈນະ ສຸວັດຖິ ໂຫຕຸ ວະຣັນຍູ ວະລະໂທ ວະລາຫະໂລ ອະນຸດຕະໂລ ທຳມະວະລັງ ອະເທສະຢີ ອິທຳປິ ພຸດເທ ຣະຕະນັງ ປຸຣານັງ ນະວັງ ນັດຖິ ສຳພະວັງ ວິຣັດຕະຈິດຕາຍະຕິເກ ພະວັດສະມິງ ເຕ ຂີນະພີຊາ ອະວິລຸນຫິ ສັນທາ dhīrā yathāyaṃ padīpo, idampi saṅghe ratanaṃ paṇītaṃ, saccena suvatthi hotu. Yānīdha bhūtāni samāgatāni, bhummāni vā yāni va antalikkhe, manussapūjitaṃ buddhaṃ namassāma suvatthi hotu. Yānīdha bhūtāni samāgatāni, bhummāni vā yāni va antalikkhe, manussapūjitaṃ dhammaṃ namassāma suvatthi hotu. Yānīdha bhūtāni bhummāni vā yāni va antalikkhe, tathāgataṃ devamanussapūjitaṃ saṅghaṃ namassāma suvatthi hotu. ສາທຸ ສາທຸ ສາທຸ. ກະກິດຈະກຳຫົດສົງພະພຸດ ພະທຳ ພະສົງເນາະ ໃຫ້ຄົບເນາະ. ພະພຸດທະຮູບ ສາລີລິກະທາດເຮົາກະໄດ້ຫົດສົງແລ້ວ, ພະທຳເຮົາກະໄດ້ສາທະຍາຍແລ້ວ. ຕໍ່ໄປພວກເຮົາກະຈະຫົດຕົວແທນພະສົງ. ຍາດໂຍມຜູ້ທີ່ມາຮອດແລ້ວກໍເຂົ້າມາເດີ ເຂົ້າມານັ່ງໄດ້ເລີຍເດີນີ້. ອອກນັ່ງ ນັ່ງ ນັ່ງໄດ້ເລີຍ. ເພິ່ນຈະພາຂໍຂະມາວ່າ. ໂດຍ. ຂໍຂະມາຂ້ານ້ອຍ ຂໍຢາຍດອກໄມ້ ໄດ້ ໄດ້ ໄດ້. ຂໍຂະມາແມ່ ເອົາລຽງກັນໄປເລີຍກ່ອນກໍໄດ້. ເອົາຢາຍດອກໄມ້ພວງມາໄລກ່ອນກໍໄດ້ເນາະ ຈັ່ງຄ່ອຍກ່າວຄຳຄາລະວະສົມມານຳຫຼັງ ເພື່ອ ສົ່ງຕໍ່ໆກັນໄປກໍໄດ້ເດີ ສົ່ງຕໍ່ ນ້ຳຫອມ. ໂອ້ ດີໆໆ ໃສ່ ມາ ມານຳກັນ ມາ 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 ແມ່ ມາ ຄືວ່າໄດ້ຂໍຂະມາພະອາຈານກ່ອນ ຂໍບອກນະ ໃຊ້ຄຳວ່າສົງ ກະນິມົນຄູບາເປັນຜູ້ນຳເລີຍຂ້ານ້ອຍ. ແລ້ວໝູ່ຂ້ານ້ອຍຊິເວົ້ານຳກົ້ນນະ ເວົ້ານຳຫຼັງ ບໍ່ແມ່ນເວົ້ານຳກົ້ນ. ຂໍໂທດຂໍອະໄພ ໝູ່ຂ້ານ້ອຍຊິເປັນຜູ້ເວົ້ານຳຫຼັງຂ້ານ້ອຍ. ເພາະວ່າຄູບາອາຈານລົງລຸ່ມໄດ້ກໍໄດ້ເດ້ ມີແຕ່ໃຫ້ອາຈານນຳເທິງ. ຮະ ຊິມອບອາຈານຫວາ? ເຂົາກໍຖວາຍເລີຍ. ໂດຍ ໃຫ້ເພິ່ນຂໍຂະມາ ເພິ່ນຢາກຂໍຂະມາອາຈານ. ໂດຍ ໂດຍ ເອົານີ້ອອກ ເອົານີ້ໄປຢາຍເພິ່ນ ໄດ້ ໄດ້ເບິດຄູ່ອົງແລ້ວບໍ່? ທັງຄູ່ນີ້ໄດ້ບໍ່? ໄດ້ດອກໄມ້ແລ້ວບໍ່? ໄອ້ຈຸໄອ້ເນນນີ້ໄດ້ບໍ່ເລີຍ ດອກພວງມາໄລ? ມາ ຊິຖວາຍກໍຖວາຍ. ຕອນແລກນະ ແຕ່ຄູບາອາຈານ ຄູບາອາຈານໄປຂໍຂະມາພະອາຈານກ່ອນ. ຫຼັງຈາກຄູບາອາຈານຂໍຂະມາແລ້ວ ຈຶ່ງໃຫ້ຍາດໂຍມຂໍຂະມາສົງ ແລ້ວກໍພະສົງກໍຈະຂໍຂະມາສົງຄືກັນ. ແຕ່ຕອນນີ້ເຮົາຂໍຂະມາພະອາຈານສ່ວນໂຕກ່ອນກັນ. ຢ່າຟ້າວ ຢ່າຟ້າວ ຄູບາເພິ່ນຊິມາສົມມາ. ເອົາ ຄິວຂອງພະສົງສາມະເນນກ່ອນ. ຄິວຍາດໂຍມຍາດຕິທຳຢຸດກ່ອນ ຢ່າຟ້າວ ຢ່າຟ້າວນຳມາຖວາຍ. ຫຍັບມາທີ່ບໍ່ ຫຍັບມາອີກກໍໄດ້ ໂດຍ ຫຍັບມາ ເອົາໄວ້ທີຫຼັງ ເອົາໄວ້ທີຫຼັງເດີ ມັນອອກໄປກໍບໍ່ ຂໍຄວາມອະນຸເຄາະ ໃສ່ສຽງຄ່ອຍໆໜ້ອຍໜຶ່ງເນາະ. ພ້ອມແລ້ວບໍ່ຂ້ານ້ອຍ? ໜ້າຈະພ້ອມນະ. ຄັນຊັ້ນຂ້ານ້ອຍຂໍອະນຸຍາດເປັນຕົ້ນສຽງໃນການຂໍຂະມາພະອາຈານເດີ ຂ້ານ້ອຍເດີ. Ācariye pamādena, ācariye pamādena, dvārattayena, dvārattayena, kataṃ, kataṃ, sabbaṃ, sabbaṃ, aparādhaṃ, aparādhaṃ, khamatha no bhante, khamatha no bhante. Ācariye pamādena, ācariye pamādena, dvārattayena, dvārattayena, kataṃ, kataṃ, sabbaṃ, sabbaṃ, aparādhaṃ, aparādhaṃ, khamatha no bhante, khamatha no bhante. ລິເຍ ປະມາເທນະ ທະວາຣັດຕະເຍນະ ກະຕັງ ສັບພັງ ອະປະຣະທັງ ຂະມະຖະໂນ ພັນເຕ. ຂ້າແຕ່ພະອາຈານຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍໂອກາດຂໍຂະມາ ກຳອັນໃດ ທີ່ຂ້ານ້ອຍທັງຫຼາຍ ໄດ້ກະທຳແລ້ວ ຕໍ່ພະອາຈານ ດ້ວຍກາຍກໍດີ ດ້ວຍວາຈາກໍດີ ດ້ວຍໃຈກໍດີ ຕໍ່ໜ້າກໍດີ ລັບຫຼັງກໍດີ ຂໍພະອາຈານ ຈົ່ງອົດໂທດ ແກ່ພວກຂ້ານ້ອຍທັງຫຼາຍ ເພື່ອການສຳລວມ ໃນການຕໍ່ໄປ. ກຸສົນອັນໃດ ທີ່ພວກຂ້ານ້ອຍທັງຫຼາຍ ໄດ້ບຳເພັນມາແລ້ວ ຂໍນ້ອມຖວາຍ ກຸສົນເຫຼົ່ານັ້ນ ໃຫ້ແກ່ພະອາຈານ ເພື່ອເປັນອາຈາລິຍະບູຊາ. ຂໍໃຫ້ພະອາຈານ ຈົ່ງເປັນຜູ້ມີຄວາມສຸກ ຕະຫຼອດກາລະນານເທີນ. ສາທຸ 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 ອະນຸໂມທາມິ. ສາທຸ ສາທຸ. ກຳອັນໃດທີ່ພວກທ່ານທັງຫຼາຍໄດ້ລ່ວງເກີນຕໍ່ອາຈານ, ອາຈານກໍຂໍອົດໂທດກຳອັນນັ້ນທັງໝົດໃຫ້ກັບທຸກຄົນທຸກທ່ານ. ບຸນໃດກຸສົນໃດທີ່ພວກທ່ານທັງຫຼາຍໄດ້ເຮັດແລ້ວ ກໍຂໍອະນຸໂມທະນາສາທຸການນຳ. ເຊັ່ນດຽວກັນ, ອາຈານໄດ້ກະທຳກຳອັນປະໝາດພາດພັ້ງ ດ້ວຍກາຍ ວາຈາ ໃຈ ຕໍ່ພໍ່ຄູບາອາຈານ ພະສົງສາມະເນນ ຕະຫຼອດເຖິງຍາດໂຍມເໝິດສູ່ຜູ້ສູ່ຄົນ, ກໍຂໍໃຫ້ທຸກຄົນທຸກທ່ານຈົ່ງອົດໂທດໃຫ້ອາຈານເຊັ່ນດຽວກັນ. ແລະ ບຸນໃດກຸສົນໃດທີ່ອາຈານໄດ້ເຮັດແລ້ວ ທຸກສິ່ງທຸກຢ່າງທີ່ຜ່ານມາ ກໍຂໍແບ່ງບຸນທັງໝົດນັ້ນໃຫ້ກັບທຸກຄົນທຸກທ່ານ ຈົ່ງມີສ່ວນຮ່ວມໃນບຸນນັ້ນເດີ້. ສາທຸ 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 ອະນຸໂມທາມິ. ເວົ້າພ້ອມກັບເຂົາເຈົ້າເລີຍເນາະ. ຊິເວົ້າພ້ອມກັນເລີຍບໍ່? ຕໍ່ໄປ ຂ້ານ້ອຍເອົາກະຕ່າມາເມື່ອກີ້ ເພື່ອເອົາມາໃສ່ດອກໄມ້ໂດຍສະເພາະ. ສອງກະຕ່າບໍ່ຮູ້ວ່າຊິພໍບໍ່ ເພາະປີກາຍກະຫຼາຍຖາດກະເຕັມໝົດ. ໃສ່ນີ້ ໃສ່ທາງຂ້າງອາຈານ. ໃສ່ທາງຂ້າງ. ຕໍ່ໄປເຮົາຂໍຂະມາສົງອີກເທື່ອໜຶ່ງເດີ້. ເມື່ອກີ້ເຮົາຂໍຂະມາສະເພາະອາຈານ. ໃຫ້ເຮົາກາບລົງເດີ້ ເຮົາກໍໄດ້. ພ້ອມກັນເດີ້ ຍາດໂຍມກໍເວົ້າພ້ອມກັນເລີຍເດີ້. ຂໍກາບເຈົ້າຕົວສຽງ ຄູບາອາຈານກໍຂໍຂະມາສົງນຳກັນເລີຍກໍໄດ້ເດີ້. ຂໍກາບເຈົ້າຕົວສຽງ ຍາດໂຍມຄືກັນ. ສັງເຄ ປະມາເທນະ ສັງເຄ ປະມາເທນະ ທະວາຣັດຕະເຍນະ ທະວາຣັດຕະເຍນະ ກະຕັງ ກະຕັງ ສັບພັງ ສັບພັງ ອະປະຣະທັງ ອະປະຣະທັງ ຂະມະຖະໂນ ພັນເຕ ຂະມະຖະໂນ ພັນເຕ. ສັງເຄ ປະມາເທນະ ສັງເຄ ປະມາເທນະ ທະວາຣັດຕະເຍນະ ທະວາຣັດຕະເຍນະ ກະຕັງ ກະຕັງ ສັບພັງ ສັບພັງ ອະປະຣະທັງ ອະປະຣະທັງ ຂະມະຖະໂນ ພັນເຕ ຂະມະຖະໂນ ພັນເຕ. ສັງເຄ ປະມາເທນະ ສັງເຄ ປະມາເທນະ ທະວາຣັດຕະເຍນະ ທະວາຣັດຕະເຍນະ ກະຕັງ ກະຕັງ ສັບພັງ ສັບພັງ ອະປະຣະທັງ ອະປະຣະທັງ ຂະມະຖະໂນ ພັນເຕ ຂະມະຖະໂນ ພັນເຕ. ຂ້າແຕ່ສົງຜູ້ຈະເລີນ ຂ້າແຕ່ສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ຂໍໂອກາດຂໍຂະມາ ຂໍໂອກາດຂໍຂະມາ ກຳອັນໃດ ກຳອັນໃດ ທີ່ພວກຂ້ານ້ອຍທັງຫຼາຍ ທີ່ພວກຂ້ານ້ອຍທັງຫຼາຍ ໄດ້ກະທຳແລ້ວ ໄດ້ກະທຳແລ້ວ ຕໍ່ພະສົງ ຕໍ່ພະສົງ ອົງໃດອົງໜຶ່ງກໍຕາມ ອົງໃດອົງໜຶ່ງກໍຕາມ ຂໍພະສົງ ຂໍພະສົງ ຈົ່ງອົດໂທດ ຈົ່ງອົດໂທດ ໃຫ້ແກ່ພວກຂ້ານ້ອຍທັງຫຼາຍ ໃຫ້ແກ່ພວກຂ້ານ້ອຍທັງຫຼາຍ ເພື່ອການສຳລວມ ເພື່ອການສຳລວ ໃນການຕໍ່ໄປດ້ວຍເທີ້ນ ໃນການຕໍ່ໄປດ້ວຍເທີ້ນ. ສາທຸ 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 ອະນຸໂມທາມິ. ສາທຸ ສາທຸ ສາທຸ. ອາຈານຂໍເປັນຕົວແທນຂອງພະສົງ ກຳອັນໃດກໍຕາມທີ່ຄູບາອາຈານ ພະສົງສາມະເນນ ຕະຫຼອດເຖິງຍາດໂຍມໄດ້ລ່ວງເກີນຕໍ່ພະສົງ ກໍຂໍອົດໂທດນັ້ນທັງໝົດ ບໍ່ໃຫ້ເປັນເຄື່ອງຂວາງກັ້ນໃນການຈະເລີນກຸສົນ ອັນຈະເປັນເຫດໃຫ້ໄດ້ປະສົບຄວາມສຸກໂລກນີ້ໂລກໜ້າ ແລະ ປະສົບຄວາມສຸກຢ່າງຍິ່ງຕໍ່ພະນິບພານ. ກໍຂໍໃຫ້ກຸສົນທີ່ທຸກຄົນໄດ້ເຮັດແລ້ວນັ້ນ ຈົ່ງເປັນປັດໄຈໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບຄວາມສຸກຕາມທີ່ປາດຖະໜາດ້ວຍເທີ້ນ. ສາທຸ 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 ອະນຸໂມທາມິ. ຂຶ້ນເລີຍ ແລ້ວຈັ່ງໃຫ້ທີຫຼັງກໍໄດ້ດອກ ເພາະແມ່ອອກເພິ່ນຊິຫົດ ມາຊິສົ່ງນ້ຳເນາະ. ໃຈເຢັນໆເດີ ຕໍ່ຄິວກັນ ໄດ້ຮອດຢູ່ດອກເນາະ. ຢ່າມາລັດກັນໄດ້ທາງພຸ້ນເດີ ມັນຊິອັນເດ້ ໄປເຖິງແລ້ວ ມາຕາມຄິວ ມາຕາມຄິວ. ຢ່າແຊງຄິວກັນເດີ. ໄປທາງໜ້າບໍ່ໄດ້ເດ້. ຖອຍກໍເດີ ຖອຍກໍທາງພຸ້ນ ຢ່າຟ້າວເຂົ້າ ຢ່າຟ້າວເຂົ້າ. ໄປຕາມແຖວເລີຍ ຕາມລຳດັບ. ທາງນີ້ລັດເລີຍຫັ້ນ ທາງນີ້ລັດເລີຍ. ມາກ່ອນກໍໄດ້ ມາເລີຍ. ແມ່ຊີແມ່ຂາວມາທາງພີ້ເດີ ຢ່າຕໍ່ ຢ່າລັດພຸ້ນ ແມ່ຕູ້ນຳນາ. ຫຼີກທາງໜ້ອຍຈັກໜ້ອຍ ຫຼີກທາງແດ່ ຢ່າອ້າງເດີ. ຊ່ວງນີ້ນ້ຳມັນແພງ ລົດຕິດ. ຕໍ່ຄິວທາງຫຼັງຊະກັນ ຈະກໍໄດ້ຈ້າງ. ນ້ອມໃຈດີໆເດີ ຈຶ່ງໄດ້ບຸນຫຼາຍ. ໃຈເຢັນໆເດີ ໃຈເຢັນໆເດີ ມື້ນີ້ມີໂອກາດເບິດມື້ເລີຍພຸ້ນແຫຼະ ງານເຮົາ ແສງຕາເວັນດັບຂອບຟ້າມື້ໃດຈັ່ງວ່າຊິບູຊາ. ຊ່ວງນີ້ເປັນຊ່ວງທີ່ພະສົງ ພະເຈົ້າ ພະສົງສາມະເນນ ເຢັນ ຈັກເດືອນແລ້ວ? ບົດໄດ້ຈັກເດືອນແລ້ວ? ຫົກເດືອນແລ້ວ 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 ໃຫ້ເຈັບໃຫ້ປວດເລີຍ. ປວດແຂ້ງປວດຂາ ເລີຍຊິບໍ່ສຸດແຖວ. ເອົາ ແປ້ງນີ້ອອກໄດ້ເດ້ ຄືຢູ່ໄທເດ້ເນາະ ແປ້ງຄູບາອາຈານກໍ ຫ້າມສົງແປ້ງເດີ ສົງແປ້ງໃສ່ຄູບາອາຈານບໍ່ແມ່ນເດ້ ຄືກັນກັບອອກຄລິບ ໂອ້ ເປັນຕາອ່ອນຊ້ອນຫຼາຍ ສົງແປ້ງໃຫ້ພະນີ້ ປານກາຕູນຢູ່ເດີພີ່ນ້ອງ. ຈັ່ງຊັ້ນກໍໃຈເຢັນໆເນາະ ຍາດຕິທຳທັງຫຼາຍ ຊ່ວງນີ້ກໍຊ່ວງທີ່ເຮົາກຳລັງຫົດສົງພະສົງອົງຄະເຈົ້າສາມະເນນທັງຫຼາຍ. ຈັ່ງຊັ້ນແລ້ວ ເວລານາທີທີ່ເຮົາກໍຍັງຫຼວງຫຼາຍຟາຍມາກເນາະພີ່ນ້ອງເນາະ ບໍ່ຕ້ອງຮີບຮ້ອນ ເອົາເປັນລະບົບລະບຽບລຽບຮ້ອຍ ເພື່ອຈະໄດ້ເກັບຮູບພາບອັນງາມໆໄວ້ ເປັນທີ່ຈາລຶກບັນທຶກໄວ້ໃນ ເພື່ອໃຫ້ເປັນປະຫວັດຕິສາດ ເພາະວ່າເກີດມາໃນຊາດນີ້ ແຕ່ເຮົາໄດ້ທຳສິ່ງດີໆ ເພື່ອຈະໄດ້ຈາລຶກບັນທຶກ ເພື່ອເປັນທີ່ລະລຶກຄິດເຖິງ. ຈັ່ງຊັ້ນແລ້ວກໍໃຫ້ຕັ້ງອົກຕັ້ງໃຈດີໆເນາະ ພີ່ນ້ອງເນາະ ບໍ່ຕ້ອງຮີບຮ້ອນ ເພາະວ່າເວລາທີ່ເຮົາກໍຍັງຫຼົງຫຼາຍໄຟມາກ ກໍຍັງລໍຄອຍຖ້າຍາດຕິທຳ ຜູ້ກຳລັງເດີນທາງມາກໍມີ ຜູ້ມາຮອດມາເຖິງແລ້ວກໍດີ ໃຫ້ຫ້າງຫາກະກຽມຕຽມເນື້ອຕຽມໂຕ ຕຽມຈິດຕຽມໃຈ ເພື່ອຈະໄດ້ນ້ອມນັບຮັບເອົາສ່ວນບຸນສ່ວນກຸສົນ ໃຫ້ມັນເຕັມທີ່ ພີ່ນ້ອງເຮົາເນາະ ມື້ນີ້ ເພາະວ່າມື້ນີ້ກໍເປັນມື້ສົ່ງທ້າຍປີເກົ່າຕ້ອນຮັບປີໃໝ່ແລ້ວ ສິ່ງດີໆງາມໆ ຈັ່ງໃດທີ່ຈະເປັນທີ່ລະລຶກຄິດເຖິງໄດ້ ແຕ່ເຮົາກໍນ້ອມຈິດນ້ອມໃຈເຮັດເອົາທຳເອົາ. ເພິ່ນວ່າຄວາມດີຄວາມງາມນີ້ ມັນມີແຕ່ເຮົາເຮັດເອງທຳເອງເນາະ ບໍ່ມີຜູ້ໃດຊິເຮັດໃຫ້ເຮົາໄດ້. ຈັ່ງຊັ້ນແລ້ວ ຕ້ອງອາໄສເຫດ ແລະ ປັດໄຈ ເວລານາທີອັນດີອັນງາມທີ່ຈະໄດ້ເຮັດໄດ້ທຳເນາະ. ຈັ່ງຊັ້ນແລ້ວກໍຖືວ່າເປັນຄວາມໂຊກດີມີໄຊທີ່ເຮົາເກີດມາຊາດໜຶ່ງຊາດດຽວ ໄດ້ເຮັດໄດ້ທຳໃນສິ່ງທີ່ດີທີ່ງາມ. ຈັ່ງຊັ້ນແລ້ວກໍຖືວ່າເປັນບຸນຍາບາລະມີວາສະໜາດີພໍສົມຄວນ. ຄືຈັ່ງພະອາຈານເພິ່ນເວົ້າມື້ເຊົ້ານີ້ລະເນາະ ເພິ່ນສາທະຍາຍອະທິບາຍຫຼັກທຳຄຳສອນ ວ່າແຕ່ເຮົານີ້ໂຊກດີຫຼາຍແລ້ວເດ້ນີ້. ເພິ່ນປຽບສະເໝືອນວ່າບ່ວງ ເຮົານີ້ໄດ້ສາມບ່ວງຊ້ອນກັນແລ້ວເດ້ນີ້ ພີ່ນ້ອງເນາະ. ໜຶ່ງ ພະພຸດທະເຈົ້າອຸບັດຂຶ້ນແລ້ວ, ສອງ ໄດ້ຟັງພະທຳຄຳສອນນີ້ ກໍຖືວ່າດີແລ້ວເດ້ນີ້ເນາະ. ສາມມາກໍໄດ້ເປັນມະນຸດມະນາສົມບູນແບບ ບໍ່ງ່ອຍເປ້ຍເສຍຂາ ມື້ນີ້ ບໍ່ໃບ້ບ້າເສຍຈິດ. ຈັ່ງຊັ້ນແລ້ວກໍຖືວ່າເປັນບຸນຫຼາຍສາຍຍາວທີ່ເຮົາຊິໄດ້ເຮັດໄດ້ທຳ. ກໍເພາະວ່າເຮົາໃຊ້ບຸນເກົ່າມັນກໍຫຼາຍເນາະ ພີ່ນ້ອງເນາະ. ໃຊ້ໄປກໍເບິດໄປນຳປີເກົ່າ ຖ້າບໍ່ເຮັດເອົາໃໝ່ນີ້ກໍບໍ່ມີເດ້ ພີ່ນ້ອງເນາະ. ຈັ່ງຊັ້ນແລ້ວກໍໃຫ້ນ້ອມຈິດນ້ອມໃຈ ເຮັດເອົາທຳເອົາ ປີໃໝ່ຟ້າໃໝ່ກໍເຮັດອັນໃໝ່ໆໄວ້ ເພີ່ມເຕີມເສີມອັນເກົ່າ ບໍ່ຊັ້ນກໍ ຫ້ວຍ ໄດ້ກັບຄືນບ້ານເກົ່າ ຄືເພິ່ນວ່າເດ້ເນາະ. ບ້ານເກົ່າເຮົາຢູ່ໃສ? ພຸ້ນແຫຼະ ນະລົກອະເວຈີ ເພິ່ນວ່າ ທີ່ມາ ບ້ານເກົ່າໆຂອງແຕ່ເຮົາເນາະ. ບ້ານໃໝ່ໆຍັງບໍ່ທັນມີເນາະ ພີ່ນ້ອງເນາະ ບ້ານໃໝ່ບໍ່ທັນມີ. ເຮັດເອົາທຳເອົາ ຖືວ່າປີນີ້ໂຊກດີຫຼາຍ ທີ່ເຮົາໄດ້ຮ່ວມແຮງຮ່ວມໃຈ ໄປສ້າງນຳກະທຳບຸນຮ່ວມກັນ. ການສ້າງຄຸນງາມຄວາມດີນີ້ ຕ້ອງອາໄສຄວາມສາມັກຄີຫຼາຍຜູ້ຫຼາຍຄົນ ເປັນກຳລັງໃຈຜັກດັນໃຫ້ກິເລດຕັນຫາທີ່ເຮົາຫຼຸດໜ້ອຍຖອຍລົງໄດ້ເດ້ພີ່ນ້ອງ. ຖ້າຜູ້ດຽວນີ້ ໂອ້ຍ ມັນແກ່ຄໍໄປງ່າຍໆ ພີ່ນ້ອງເນາະ. ກິເລດຕັນຫາໄປພຸ້ນແລ້ວ ຍົກແກ້ວຍົກຈອກພຸ້ນແຫຼະ. ຊິເຂົ້າວັດເຂົ້າວານີ້ກໍຍາກຢູ່ ແຕ່ວ່າຖ້າຫາກມາເຫັນໃນສະພາບແບບນີ້ ຫຼາຍຜູ້ຫຼາຍຄົນ ໂອ້ ເກີດປີຕິສັດທາຍິນດີ ສ້າງນຳກະທຳບຸນໄດ້ຢ່າງງ່າຍດາຍ ພີ່ນ້ອງເຮົາ. ຈັ່ງຊັ້ນແລ້ວຈຶ່ງຮຽກຮ້ອງເຖິງຍາດຕິທຳທັງຫຼາຍ ໄດ້ມາເຮັດມາທຳນຳກັນເນາະ ສິ່ງທີ່ດີໆງາມໆ ເພື່ອເປັນກອງການກຸສົນເພີ່ມເຕີມເສີມບຸນເກົ່າ ເພື່ອຈະໄດ້ນຳຈິດນຳໃຈເຂົ້າສູ່ພົບພູມອັນທີ່ດີງາມໃນສຳປະລາຍະພົບພາຍພາກໜ້າໄດ້ ຕ້ອງອາໄສການກະທຳໃນປັດຈຸບັນນີ້ລະ ພີ່ນ້ອງເຮົາເນາະ. ຈັ່ງຊັ້ນແລ້ວກໍນ້ອມຈິດນ້ອມໃຈ ສິ່ງໃດທີ່ດີໆງາມໆ ກໍລະນຶກຄິດເຖິງເອົາເດີ ພີ່ນ້ອງເຮົາເດີ. ຖືວ່າເຮົາໄດ້ສ້າງບຸນໃຫຍ່ໂຕມະໂຫລານຮ່ວມກັນໃນຄັ້ງໜຶ່ງ ໃນສົກປີຫຍັງນີ້ ສົກປີ 2026 ບໍ່ 25 ບໍ່ນີ້ 26 ແລ້ວເນາະນີ້. ເຫັນບໍ່? ເຖົ້າມາແລ້ວກໍລືມໜ້າລືມຫຼັງເພິ່ນວ່າ. ຈັ່ງຊັ້ນແລ້ວກໍຖືວ່າເປັນຄວາມໂຊກດີຫຼາຍເນາະ. ຈັ່ງຄືດັ່ງທ່ານພະອາຈານເພິ່ນສາທະຍາຍອະທິບາຍແກ່ໃຫ້ເຮົາຟັງນີ້ແຫຼະ ຄວາມໂຊກດີຂອງຄວາມເປັນມະນຸດມະນານີ້ບໍ່ແມ່ນທຳມະດາເນາະ. ແຕ່ເຮົານີ້ໄດ້ສາມບ່ວງພຸ້ນນະ ບໍ່ແມ່ນທຳມະດາ. ແຕ່ຄັນເປັນເຮືອ ເປັນເຮືອນກໍສາມຊັ້ນນະ. ຈັ່ງຊັ້ນຊອກຫາໂອກາດວາສະໜາແບບນີ້ຍາກເນາະ ພີ່ນ້ອງເນາະ. ເຮົາຄິດນຳກັນເບິ່ງ ຖ້າມົ້ມຈາກຊາດນີ້ແລ້ວ ໂອ້ຍ ເຊີນແດ່ພີ່ນ້ອງເຮົາ ຄັນໄປສະຫວັນກໍມິດຈ້ອຍເລີຍ ກາຍເລີຍ 2500 ສາສະໜານີ້ໄດ້ແຕ່ 5000 ປີນີ້ ລ່ວງເລີຍໄປແລ້ວເຄິ່ງໜຶ່ງແລ້ວນີ້ ຍັງເຫຼືອເທົ່າໃດພີ່ນ້ອງວ່າເນາະ? ຍັງເຫຼືອແຕ່ 2000 ປາຍ. ໂອ້ຍ ຄັນໄປນະລົກກໍຈ້ອຍມ້ຳ ຂຶ້ນມາບໍ່ທັນດອກພີ່ນ້ອງ ໝົດກ່ອນສາສະໜານີ້. ຄັນໄປສະຫວັນກໍບາງທີກໍຊິໄດ້ໄປຕໍ່ສະຫວັນພຸ້ນກໍຍັງໄຄແດ່. ຄັນໄປສະຫວັນປາກເຊນີ້ກໍຄອງເອົາພີ່ນ້ອງເຮົາເນາະ. ຈັ່ງໃດກໍໄປຍົກ ຕົ້ນແກ້ວຕົ້ນເຈົ້ານຳເຂົາຢູ່ພຸ້ນແຫຼະ ຄັນໄປສະຫວັນປາກເຊນີ້ ສະຫວັນອິນທາທິລາດກໍໃຫ້ແດ່. ຈັ່ງຊັ້ນແລ້ວກໍຖືວ່າມື້ນີ້ໃຫ້ມີຄວາມປີຕິຊົມຊື່ນຍິນດີ ວ່າຄັ້ງໜຶ່ງໃນຊີວິດທີ່ເຮົາໄດ້ເຮັດສິ່ງດີໆງາມໆເອົາໄວ້ເນາະ ເພື່ອຈະໄດ້ລະນຶກຄິດເຖິງເວລານາທີສຸດທ້າຍຂອງໄທເຮົາມາຮອດມາເຖິງນີ້ ກໍປາສະຈາກບໍ່ໄດ້ເນາະ ໂລກ. ເອົາ ຈະແຊງຄິວເດີພີ່ນ້ອງເດີ ມື້ນີ້ມີເວລາໃຫ້ເຕັມ 100% ເລີຍເນາະ ໃຫ້ໄດ້ຫົດໄດ້ສົງນຳກັນເບິດສູ່ຜູ້ສູ່ຄົນ ບໍ່ຕ້ອງແຊງຄິວ. ນ້ຳມັນມັນແພງເພິ່ນວ່າ ແຊງຄິວບໍ່ໄດ້ ແຊງຫຼາຍເປືອງນ້ຳມັນເລີຍ. ຄ່ອຍໆໄປ ຄ່ອຍໆມາ ໃຈເຢັນໆ ເອົາບຸນນຳກັນດົນໆເນາະ ເຮັດຫຼາຍໄດ້ຫຼາຍເພິ່ນວ່າ ເຮັດດົນໄດ້ມາກ ບຸນນີ້ ໄປເຮັດບຶດດຽວກໍໄດ້ໜ້ອຍດຽວ. ຈັ່ງຊັ້ນອົດທົນນຳກັນເດີພີ່ນ້ອງເດີ. ກໍຍັງອີກກິດຈະກຳໜຶ່ງເນາະ ພີ່ນ້ອງເຮົາ ການບູຊາພະທາດຊາຍໃຫຍ່ຂອງພວກເຮົາ ໃນຄ່ຳຄືນມື້ແລງ ແສງຕາເວັນລັບຂອບຟ້າ ອາດຈະມີການ ຈະໄດ້ມີການຄາລະວະສົມມາ ມີການສັກກາລະບູຊາເຈດີຊາຍ ເພື່ອເປັນກອງການກຸສົນອີກຢ່າງໜຶ່ງອັນໃຫຍ່ໂຕມະໂຫລານໃນມື້ນີ້ເນາະ. ຈັ່ງຊັ້ນກໍບອກລ່າວປ່າວເຕືອນກັນໄປເນາະ ຍາດຕິພີ່ນ້ອງປ້ອງປາຍຢູ່ໝ່ອງໃດ ໂທກິ້ງກັງກັນໄປຮອດໂລດເນາະພີ່ນ້ອງເນາະ. ມາເອົາບຸນນຳກັນເດີ ຢູ່ທີ່ວັດປ່າໂນນນິເວກ ນາຂາມ ບ້ານນາແທ ໄທເຮົາ ເພິ່ນໄດ້ ພະອາຈານແຊມເພິ່ນເປີດຕະຫຼາດນັດບຸນໃຫ້ມາເອົາບຸນເນາະ. ສົງປີ 2026 ນີ້ ສົ່ງທ້າຍປີເກົ່າເດ້ ປີໃໝ່ມາຮອດ ເພິ່ນແຈກບຸນ ມາເອົາບຸນນຳກັນພີ່ນ້ອງເຮົາເນາະ. ຖືວ່າມື້ແລງນີ້ເປັນບຸນໃຫຍ່ໂຕມະໂຫລານເນາະພີ່ນ້ອງເຮົາ. ພາດໂອກາດນີ້ ປີໜ້າຈັ່ງໄດ້ເຮັດໄດ້ທຳ ເພິ່ນວ່າ. ຖ້າຫາກວ່າບຸນຫຼາຍສາຍຍາວກໍຍັງຮອດປີໜ້າ ເພິ່ນວ່າເນາະ. ຊາດໜ້າກໍປີໜ້າ ບາງທີນີ້ອາດຊາດໜ້າມາຮອດກ່ອນ ເພິ່ນວ່າຈັ່ງຊັ້ນເດ້ເນາະ. ປີໜ້າອາດຈະບໍ່ທັນໄປມາຮອດມາເຖິງ. ຈັ່ງຊັ້ນໂອກາດດີທີ່ເຮົາກໍເຮັດເອົາເລີຍລະປີນີ້ເນາະ. ເວລານາທີນີ້ມາຮອດມາເຖິງແລ້ວ ຄວນເຮັດຄວນທຳເອົາ. ຈັ່ງຊັ້ນແລ້ວກະຂໍເຊີນໄດ້ຍາດຕິທຳທັງຫຼາຍທີ່ມາຮອດມາເຖິງແລ້ວ ກໍຢ່າຟ້າວຮີບຮ້ອນໃຈຫຼາຍເນາະ. ຫ້າງຫາກະກຽມຕຽມເອົາໃຫ້ມັນຄົບຖ້ວນສົມບູນແບບ. ເວລານາທີທີ່ເຮົານີ້ຍັງຫຼວງຫຼາຍໄຟມາກ ເພາະວ່າຕາເວັນກໍຍັງສູງຢູ່ນີ້ພີ່ນ້ອງເຮົາເນາະ. ຄາດວ່າພຸ້ນແຫຼະ ແສງຕາເວັນລັບຂອບຟ້າ ໃຫ້ເຮົາຈະໄດ້ໄຫວ້ໜ້າບູຊາເຈດີຊາຍໃຫ້ເຮົາເນາະ. ຈັ່ງຊັ້ນແລ້ວກະຂໍເຊື້ອເຊີນຍາດຕິທຳທັງຫຼາຍທີ່ມາຮອດມາເຖິງແລ້ວ ກໍໃຫ້ຫ້າງຫາກະກຽມຕຽມນ້ຳອົບນ້ຳຫອມມາສົງພະສົງສາມະເນນ ເພື່ອເອົາບຸນຂັ້ນຕົ້ນໆກ່ອນເນາະ. ເອົາແຕ່ມື້ເຊົ້າພຸ້ນແຫຼະມາເນາະພີ່ນ້ອງເນາະ. ຖືວ່າມື້ນີ້ເອົາບຸນຕະຫຼອດລາຍການເລີຍ. ລຸກກໍໄດ້ເດີພີ່ນ້ອງເດີ ລຸກກໍໄດ້ ແຕ່ຈະຕ່າວກົ້ນໄປທາງຄູບາອາຈານເດີ ຕ່າວໜ້າມາກໍ ພຸ້ນ ທາງອ້າຍຈົວອ້າຍເນນພຸ້ນ ເອົານ້ຳ ຕໍ່ນ້ຳອັນບາດານເຮົາໄປເດ້ ໄປໄວ້ເດ້ ເພິ່ນສົງເຮົາພຸ້ນໄດ໋ຫັ້ນນະ. ຕຽມແລ້ວບໍ່ ນ້ຳບາດານໃຫ້ເຮົາ? ມີແຕ່ນ້ຳອົບນ້ຳຫອມບໍ່ເປັນເດ້ພີ່ນ້ອງ. ຕ້ອງມີນ້ຳສະອາດລ້າງແດ່. ໂອ້ ເບິ່ງສະພາບແລ້ວໜ້າຊື່ນຊົມຍິນດີນຳຍາດຕິທຳທັງຫຼາຍເນາະ. ຖືວ່າເປັນລູກລາວຊາວພຸດຕື່ນໂຕຕື່ນໃຈ ໃນການສົ່ງທ້າຍປີເກົ່າຕ້ອນຮັບປີໃໝ່ ເອົາໃຈໃສ່ເອົາບຸນເອົາກຸສົນ ບໍ່ສົນໃຈກັບຍົກຈອກຍົກແກ້ວນີ້ດີຫຼາຍພີ່ນ້ອງເຮົາເນາະ. ເຂົ້າວັດເຂົ້າວາໄດ້ ອາໄສເລີກງາມຍາມດີແບບນີ້ແຫຼະເນາະ ມາຮອດມາເຖິງ. ແຄ່ນັ້ນມື້ໃໝ່ໄປງາມນີ້ກໍອາດຈະໄປລາຍໃໝ່ອີກ. ຈັ່ງຊັ້ນແລ້ວມື້ນີ້ຖືວ່າເປັນຄວາມໂຊກດີຫຼາຍ ເຫັນແລ້ວກໍໜ້າຊື່ນຊົມ ອະນຸໂມທະນາສາທຸການນຳຍາດຕິທຳທັງຫຼາຍເບິດສູ່ຜູ້ສູ່ຄົນເນາະ. ຖືວ່າເປັນສິ່ງທີ່ດີທີ່ງາມພີ່ນ້ອງເຮົາເນາະ. ຄ່ອຍໆເດີພີ່ນ້ອງເຮົາເດີ ຄ່ອຍໆເນາະ. ຍາສົງ ຍາຕິທຳ ກໍໄດ້ສົງ ວາລະນີ້ສົງແຕ່ພະສົງສາມະເນນເນາະ ຫ້າມສົງຍາຕິທຳນຳກັນເດີພີ່ນ້ອງເດີ ເພາະວ່າກິດຈະກຳເຮົາຍັງຈະມີອີກເນາະ ຫ້າມເດັດຂາດ ຫ້າມໃຊ້ນ້ຳຢ່າງໃດກໍຕາມ ຫ້າມສົງກັນເດັດຂາດ ເພາະວ່າມັນໝົດວາລະເລີຍເດ້ເນາະ. ປີໃໝ່ແລ້ວ ປີເກົ່າເບິດໄປແລ້ວ ຍັງເຫຼືອແຕ່ໃໝ່ໆ ຈັ່ງຊັ້ນເຮັດສິ່ງໃໝ່ ສິ່ງເກົ່າ ຄືໄດ້ເຮົາໄດ້ສົງກັນ ໄດ້ເຮັດໄດ້ທຳກັນ ຫົດກັນມາຫຼາຍມື້ແລ້ວ ມື້ນີ້ເປັນມື້ຂອງພະສົງສາມະເນນ ຈັ່ງຊັ້ນກໍຂໍຮຽກຮ້ອງນຳເນາະ ສົງແຕ່ພະແຕ່ເນນເດີພີ່ນ້ອງເດີ ຫ້າມສົງຍາດໂຍມເຮົາ ຫ້າມອາບຫ້າມສົງ ມັນຈະຕົກໃສ່ທໍລະນີສົງ ກະເປັນການບໍ່ຈົບບໍ່ງາມອີກດ້ວຍ. ເອົາ ເບິ່ງແລ້ວ ຍາດຕິທຳເຮົາກໍຍັງຫຼວງຫຼາຍຝ່າຍມາກເນາະ. ແຕ່ຈັ່ງໃດກໍດີ ພີ່ນ້ອງເຮົາ ຕາເວັນຍັງສູງຢູ່ ບໍ່ຕ້ອງຢ້ານ ເວລາຍັງຫຼາຍ ຄ່ອຍໆໄປເດີພີ່ນ້ອງເດີ ຢ່າລັດຄິວກັນເດ້ ຄ່ອຍໆໄປ. ຈັກໜ້ອຍຄຸບໜ້າຄຸບຫຼັງບໍ່ເປັນກໍ ສິ່ງໃດທີ່ໄດ້ບຸນໄດ້ກຸສົນ ນ້ອມຈິດນ້ອມໃຈເຮັດດີໆງາມໆ ພ້ອມທັງກາຍທັງໃຈ ຈະໄດ້ສິ່ງທີ່ດີທີ່ງາມ. ປີໃໝ່ຟ້າໃໝ່ມາຮອດມາເຖິງແລ້ວເດ້ ຈະບໍ່ເປັນຫຍັງເນາະ. ຮັບປະກັນໄດ້ເລີຍ ວັດປ່ານາຂາມ ແມ້ແຕ່ໂທລະສັບຕົກເຫຍກໍຍັງໄດ້ຄືນ ພີ່ນ້ອງເຮົາເນາະ ບໍ່ຕ້ອງຢ້ານດອກກະເປົານີ້. ຄັນມີເງິນຄຳຫຼາຍກໍບໍ່ແນ່ເດ້ພີ່ນ້ອງເນາະ ຄັນກະເປົາເປົ່ານີ້ບໍ່ເປັນຫຍັງ ຮັບປະກັນໂລດ. ຈັ່ງຊັ້ນແລ້ວ ຫ້າມເອົາເງິນເອົາທອງໄປເດີກະເປົາ ພີ່ນ້ອງເດີ. ເອົາ ຈັ່ງໃດກໍຢ່າລືມຢ່າພາດເນາະ ພີ່ນ້ອງເຮົາເນາະ ໂທບອກໂທເຕືອນຍາດຕິພີ່ນ້ອງປ້ອງປາຍ ແຕ່ເຮົາມາບຸນນຳກັນ ໃນຄ່ຳຄືນມື້ແລງນີ້ ແສງຕາເວັນລັບຂອບຟ້າ ທ່ານພໍ່ແມ່ຄູບາອາຈານເພິ່ນກໍຈະນຳໜ້າພາທາງຖວາຍເຈດີຊາຍໃຫຍ່ ໃນສົກປີ 2025-26 ເນາະ. ຈັ່ງຊັ້ນແລ້ວກໍຖືວ່າເປັນບຸນໃຫຍ່ໂຕມະໂຫລານອັນຍິ່ງ ທີ່ເຮົາຈະໄດ້ເຮັດໄດ້ທຳເນາະ. ນ້ອມນຳຈິດໃຈມາເອົາບຸນເອົາກຸສົນນຳກັນ ເດືອນລະທີ ປີລະເທື່ອ ນອກຈາກໂອກາດນີ້ແລ້ວ ບໍ່ມີໂອກາດອື່ນແລ້ວ ພີ່ນ້ອງເຮົາ ບໍ່ຮູ້ວ່າຊິມີບໍ່. ຖ້າຜູ້ໃດບຸນຍາບາລະມີວາສະໜາດີ ກໍໄດ້ຢູ່ຫຼາຍຟ້າຫຼາຍປີ ກໍໄຄຢູ່ເນາະ. ຜູ້ບຸນໜ້ອຍ ເບິດໂອກາດຄືກັນເນາະ ພີ່ນ້ອງເຮົາເນາະ. ຈັ່ງຊັ້ນແລ້ວ ມື້ນີ້ຖືວ່າມີໂອກາດແລ້ວ ເຮັດເອົາເລີຍ ສິ່ງໃດດີໃດງາມ. ຈັ່ງຊັ້ນແລ້ວກໍຂໍເຊີນຍາດຕິທຳເຮົາທັງຫຼາຍ ບໍ່ວ່າແຕ່ຜູ້ຢູ່ໃກ້ຢູ່ໄກກໍດີເນາະ ມາຮ່ວມເອົາບຸນນຳກັນເດີ ພີ່ນ້ອງເຮົາເດີ. ໃນຄ່ຳຄືນມື້ແລງ ແສງຕາເວັນລັບຂອບຟ້າ ປະມານ 5-6 ໂມງແລງນີ້ແຫຼະເນາະ ກໍອາດຈະດຳເນີນງານໄປ. ກະຊ່ວງນີ້ຖືວ່າເປັນຊ່ວງຍັງສົງ ຍັງຫົດນ້ຳສົງ ພະສົງອົງຄະເຈົ້າ ສາມະເນນທັງຫຼາຍຢູ່. ຈັ່ງຊັ້ນແລ້ວ ຜູ້ໃດຊິໄປຊິມາກໍຂໍເຊີນໄດ້ເນາະ ຖືວ່າຍັງເປີດໂອກາດໃຫ້ຍາດຕິທຳທັງຫຼາຍໄດ້ສ້າງນ້ຳກະທຳບຸນໄປເລື້ອຍໆ ຈົນກວ່າພຸ້ນແຫຼະ ຍາດຕິທຳເຮົາເບິດຄູ່ຜູ້ຄູ່ຄົນເນາະ. ມື້ນີ້ອາຈານແຊມເພິ່ນວ່າເປີດຕະຫຼາດນັດບຸນແລ້ວເດ້ນີ້ ໃຜຢາກໄດ້ກໍມາເອົາ ເພິ່ນວ່າ ບໍ່ຢາກໄດ້ກໍແລ້ວແຕ່. ເວົ້າຫຼາຍ ຈັ່ງໃດກໍດີເດີ ຍາດຕິທຳເນາະ ມາຮອດແລ້ວກໍສົງພະກ່ອນ ແລ້ວຈຶ່ງຄ່ອຍສົງພະສົງສາມະເນນ. ສາທຸ ຢູ່ດີມີແຮງເດີ ສາທຸ ສາທຸ ປີໃໝ່. ສະບາຍດີປີໃໝ່ ຮອດແລ້ວເນາະ. ຮັລໂຫຼ ຂໍອະນຸຍາດບັດຄຳໃສ່ສຽງນຳພໍ່ແມ່ຄູບາອາຈານ ແລະ ຍາດຕິທຳທັງຫຼາຍເນາະ ເພື່ອເປັນການບໍ່ງຽບເຫງົາ. ຈັກໜ້ອຍເພິ່ນວ່າ ໂອ້ຍ ວັດປ່ານາຄາມມີແຕ່ສຽງຈັກກະຈັ່ນຮ້ອງ ເພິ່ນວ່າ ສຽງເວົ້າສຽງວາອີ່ຫຍັງກໍບໍ່ມີ. ໂອ້ຍ ແມ່ນຢູ່ບໍ່ນີ້? ເຂົ້າໄປຢູ່ບໍ່ວັດປ່ານາຄາມ? ບໍ່ມີໃຜຈັກຄົນຊິວ່າເດ້ເນາະ. ອັນນີ້ກໍຖືວ່າກຳລັງບຳເພັນກອງການກຸສົນຢູ່ພີ່ນ້ອງເຮົາເນາະ. ຊ່ວງນີ້ກໍເປັນຊ່ວງທີ່ວ່າກຳລັງຫົດສົງພະສົງສາມະເນນເນາະ. ຈັ່ງຊັ້ນນະ ຖືວ່າເປັນໂອກາດດີໃຫ້ເຮົາແລ້ວ ທີ່ໄດ້ເຮັດໄດ້ທຳເນາະ. ເຮົາກໍຂໍເຊື້ອເຊີນຍາດຕິທຳທັງຫຼາຍ ບໍ່ວ່າແຕ່ຜູ້ກຳລັງມາກໍດີເນາະ ຜູ້ມາຮອດແລ້ວກໍຕາມ ທີ່ຍັງບໍ່ທັນໄດ້ຫົດໄດ້ສົງ ກໍໃຫ້ຕຽມເອົາໄວ້ໄດ້. ເຖິງເວລານາທີທີ່ເຮົາກໍນ້ອມຈິດນ້ອມໃຈເຮັດເອົາທຳເອົາເນາະ ຈຶ່ງຊິໄດ້ດີໆງາມໆ. ຈັ່ງຊັ້ນແລ້ວ ຖືວ່າຊ່ວງນີ້ຍັງເປີດໄຟຂຽວຕະຫຼອດເດີພີ່ນ້ອງເດີ ບໍ່ຕ້ອງຮີບຮ້ອນໃຈເນາະ ຄ່ອຍເຮັດຄ່ອຍທຳ. ກິດຈະກຳເປັນບຸນເປັນກຸສົນນີ້ ເຮັດໄດ້ດົນເທົ່າໃດແຮງດີ ເພິ່ນວ່າເນາະ ເຮັດໄດ້ດົນໄດ້ນານເທົ່າໃດແຮງດີ ແຮງໄດ້ບຸນຫຼາຍ ຍິ່ງເປັນຜົນປະໂຫຍດຫຼາຍ ເພາະວ່າເຮັດດົນໆນານໆນີ້ ບໍ່ວ່າແຕ່ສິ່ງໃດນະພີ່ນ້ອງເນາະ ພະພຸດທະເຈົ້າເພິ່ນວ່າການສະສົມບົ່ມເພາະ ຄຳວ່າສະສົມນີ້ຕ້ອງເຮັດຫຼາຍເທື່ອເດ້ ບໍ່ແມ່ນເຮັດເທື່ອດຽວເນາະພີ່ນ້ອງເນາະ ຕ້ອງເຮັດຫຼາຍເທື່ອ ເຮັດດົນໆນານໆ ຈຶ່ງເປັນອຸປະນິໄສໃຈຄໍ ເພື່ອຈະໄດ້ເປັນເຄື່ອງປ້ອງກັນໄພພິບັດໃຫ້ເຮົາໃນສຳປະລາຍະພົບພາຍພາກໜ້າໄດ້. ຕ້ອງອາໄສການກະທຳເຮົານີ້ແຫຼະພີ່ນ້ອງ ນ້ອມນຳເອົາຈິດໃຈໃຫ້ເຮົາ ເພື່ອຈະໄດ້ປ້ອງກັນໄພອັນຕະລາຍພາຍພາກໜ້າໄດ້ເນາະ. ເພາະວ່າການວົນວຽນໃນວັດຕະສົງສານຂອງໄທເຮົານີ້ ມັນບໍ່ແມ່ນທຳມະດາພີ່ນ້ອງເຮົາເນາະ. ຕາບໃດທີ່ເຮົາຍັງເກີດຍັງຕາຍຢູ່ນີ້ ຕ້ອງອາໄສກອງການກຸສົນບຸນທັງຫຼາຍນີ້ແຫຼະ ເປັນຕົວປ້ອງກັນໄພທັງຫຼາຍໄດ້. ຈະໄປອາໄສຢ່າງອື່ນນີ້ກະໄດ້ເປັນບາງພາກສ່ວນ ແຕ່ວ່າເອົາອີ່ຫຼີຫຼໍແທ້ກະຕ້ອງອາໄສບຸນກຸສົນເທົ່ານັ້ນເດີພີ່ນ້ອງເດີ. ຈັ່ງຊັ້ນແລ້ວ ມື້ນີ້ໃຫ້ພາກພູມໃຈໄດ້ເລີຍວ່າ ໃຫ້ເຮົາມາເຮັດບຸນຄັ້ງນີ້ ຖືວ່າເປັນບຸນໃຫຍ່ໂຕມະໂຫລານ ເປັນຄວາມໂຊກດີຫຼາຍເນາະ ເພາະວ່າຕົກຕອນແລງມາທີ່ເຮົາກໍຈະໄດ້ບູຊາພະທາດຊາຍໃຫຍ່ທີ່ໄດ້ເຮັດໄວ້ຢ່າງສົມບູນລຽບຮ້ອຍ ຍັງແຕ່ການສັກກາລະບູຊາມື້ແລງ. ຈັ່ງຊັ້ນແລ້ວ ຢ່າລືມຢ່າພາດ ພີ່ນ້ອງເຮົາຫາໂອກາດລວມກັນໃຫ້ໄດ້ເນາະ ເຖິງວ່າວຽກຈະສານງານຈະເລັ່ງປານໃດກໍຕາມເນາະ ສະຫຼະເວລາເຮັດທຳນຳກັນເອົາສາກ່ອນ ເພາະວ່າບໍ່ຮູ້ວ່າເວລານາທີໂອກາດທີ່ເຮົາຈະມີຄວາມໂຊກດີແບບນີ້ບໍ່ເນາະ. ໃນຕໍ່ໜ້າໃຜກະສັງຂະຍາຊີວິດຈິດໃຈຂອງໄທເຮົາຈະຄ່ອຍບໍ່ໄດ້ດອກເນາະ. ຖືວ່າມື້ນີ້ເຮົາຮູ້ແລ້ວວ່າໂອກາດເຮົາມີ ເຮົາຕ້ອງເຮັດສິ່ງຄຸນງາມຄວາມດີເອົາໄວ້ສາກ່ອນ. ສິ່ງອື່ນໆນັ້ນ ມັນຊິມາບັ່ນທອນຈິດໃຈໃຫ້ເຮົາກໍສະຫຼະເອົາໄວ້ໂລດເນາະ. ກໍເປັນເລື່ອງໃດກໍຕາມ ມື້ນີ້ຕ້ອງຕັດສິນໃຈສູງທີ່ສຸດເລີຍ. ຖືວ່າຍັງອີກກິດຈະກຳໜຶ່ງທີ່ເປັນເນື້ອນາບຸນອັນໃຫຍ່ໂຕມະໂຫລານ ໃຫ້ແຕ່ເຮົາພາກພູມໃຈເອົາໄວ້ເລີຍເນາະ. ເປັນລູກລາວຊາວພຸດ ຖ້າໄດ້ເຮັດສິ່ງທີ່ດີໆງາມໆເອົາໄວ້ ເພື່ອປ້ອງກັນໄພພິບັດໃນພາຍພາກໜ້າ ເພາະວ່າການໝູນວຽນຢູ່ໃນວັດຕະສົງສານອັນນີ້ ມັນກະບໍ່ຮູ້ວ່າເຮົາເຮັດກຳດີກຳຮ້າຍໜ້ອຍຫຼາຍປານໃດກໍບໍ່ຮູ້ຈັກດອກເນາະ ພີ່ນ້ອງເນາະ. ຈັ່ງຊັ້ນແລ້ວ ເພື່ອຮັບປະກັນຊີວິດຂອງໄທເຮົາໃນສຳປະລາຍະພົບພາຍພາກໜ້າ ຕ້ອງອາໄສກອງການກຸສົນຢ່າງດຽວ ພີ່ນ້ອງເນາະ. ເພາະວ່າມັນບໍ່ມີບໍລິສັດປະກັນໃຫ້ເດ້. ກໍມີແຕ່ໄທເຮົານີ້ແຫຼະຊິເຮັດເນາະ ຊິທຳເອົາໄວ້ ຈຶ່ງຈະໄດ້ຄວາມຮັບປະກັນ. ເອົາເລີຍເດີພີ່ນ້ອງເດີ ອັນນີ້ຊິເອົາກູບັນລາມາແປງສັ່ງໜ່ວຍປາຍ ເພິ່ນວ່າ ຜູ້ຫຼ້າຜູ້ລຸນນີ້ ໄດ້ຫຼາຍກວ່າ ຊິເອົາບາດສຸດທ້າຍເນາະ. ຊິເອົາບາດສຸດທ້າຍ ເພາະວ່າເຫຼືອເທົ່າໃດຊິເອົາເບິດເລີຍ. ຈັ່ງຊັ້ນ ຂໍເຊີນເຊີນຍາດຕິທຳ ເຮັດເອົາກ່ອນ ທຳກ່ອນໄດ້ເລີຍເນາະ. ຮັລໂຫຼ ໄທເຮົາມີສະບູບໍ່? ສົ່ງບາດສຸດທ້າຍໄດ້ໃຊ້ສະບູໄດ້ເດ້ພີ່ນ້ອງ ຕຽມໄວ້ເດີ ເຮົາເດີ. ເອົາເຂົ້າມາຕໍ່ຄິວໄດ້ເນາະ ຕອນນີ້ຮູ້ສຶກວ່າຈະຂາດຂັ້ນຂາດຕອນແລ້ວ ກໍຂໍເຊີນເຊີນຍາດຕິທຳເຮົາ ຜູ້ໃດມາຮອດມາເຖິງແລ້ວກໍຕຽມເດີພີ່ນ້ອງເດີ ໄດ້ເນາະ. ໂອ້ ໜ້າບຸນນີ້ກໍຮົ່ມຂາວແລ້ວຕົວນີ້. ເອົາມາເດີພີ່ນ້ອງເດີ ຍາດຕິທຳທັງຫຼາຍ ຜູ້ໃດຍັງບໍ່ທັນໄດ້ສົ່ງພະສົງອົງຄະເຈົ້າ ສາມະເນນທັງຫຼາຍ. ເອົາ ຂໍໂທດຂໍອະໄພໃສ່ສຽງ ປະຊາສຳພັນເຖິງໂຊເຟີລົດເນາະ 5455 ເຄື່ອນຍ້າຍລົດຂອງທ່ານໃຫ້ແດ່ເນາະ ແລ້ວກໍນີ້ກໍ 02 ເທົ່າໃດ 5455 ເຄື່ອນຍ້າຍລົດໃຫ້ແດ່ເດີ ໂຊເຟີລົດເດີ ລົດຢູ່ທາງໃນຊິອອກບໍ່ຈັກນີ້ເນາະ. 1020 ບໍ 1020 ອີກຄັນໜຶ່ງເພິ່ນວ່າເນາະ ເພາະວ່າລົດຢູ່ທາງໃນເພິ່ນຊິເຄື່ອນຍ້າຍ ຈັ່ງຊັ້ນກໍຂໍໂທດຂໍອະໄພນຳເຈົ້າໂຊເຟີລົດເນາະ ເຈົ້າຂອງລົດ ເຄື່ອນຍ້າຍໃຫ້ເພິ່ນແດ່ເດີຈັກໜ່ອຍເນາະ ເພາະວ່າໄດ້ມີທາງອອກ. ບາງທີເພິ່ນອາດຈະຕິດທຸລະປະປານຢ່າງຮີບຮ້ອນ ເພິ່ນກໍຈະໄດ້ເຄື່ອນອອກກ່ອນ ແລ້ວກໍຂໍໂທດຂໍອະໄພນຳໂຊເຟີລົດທັງຫຼາຍ ເຄື່ອນຍ້າຍເພິ່ນແດ່ເນາະ. ເອົາລະເດີບາດ ຄິວຜູ້ຫຼ້າຜູ້ລຸນນັ້ນ. ໂອ້ ຂ້ານ້ອຍກໍມາ ອາຈານເຮົາບໍ່ຢູ່ ມາ ມາເນາະ ວ່າເຈດີແລ້ວຈຶ່ງເຫັນ ມາລະ ມາລີອາຈານກໍເຫັນແລ້ວເນາະ ມາບໍ່ມາເນາະ ໝູ່ເຮັດກຸສົນບໍ່ໄດ້ ຕົວເອງບໍ່ມາເອົານຳໝູ່ຈັກໜ້ອຍກໍບໍ່ໄດ້ເດ້ ໃສຜູ້ໃດວ່າຊິເອົາບຸນນຳລາງ ນີ້ ເອົານຳລາງ. ໄປໃສກໍໃຫ້ມີຄວາມສຸກຄວາມຈະເລີນເດີ ໄປໃສອີກ ໄປໃສກໍໃຫ້ດີໃຈກັນນະ ໄປຢູ່ໃສກໍດີ ໂອ້ ອັນນີ້ໃຫ້ຄັກເລີຍ ລ້າງເລີຍ. ອາຈານຄວາມສຸກຄວາມຈະເລີນກັນນະເດີ ສຸຂະພາບເຂັ້ມແຂງ ເປັນຂະນ້ອຍກໍເປັນເດີ. ມາເບິ່ງງົວ ມາເບິ່ງງົວຕິ. ໄປຢູ່ວັດ ວັດນັ້ນຈັງມາປະດຽວ. ເອົາໄມ້ອອກເລີຍ. ເມືອບ້ານ ເມືອນັ້ນນະ ເມືອບ້ານເມືອໝໍ້ ຍັງຈະໄດ້ເມືອອີກນະ ເມືອ ມັນມີວຽກ ນັ້ນແຫຼະ. ຫຼັງຈາກທີ່ເນາະ ກະໄດ້ພົບພະອາຈານເນາະ ແລ້ວກໍວ່າອາບນ້ຳໃຫ້ອາຈານປີລະເທື່ອເນາະ ເດືອນເທື່ອຊິໄດ້. ເອົາຫຼາຍໆເລີຍ. ເນາະ ກໍມີໂອກາດປີລະເທື່ອເນາະ ທີ່ຈະໄດ້ໃຫ້ອຸປະຖາກຄູບາອາຈານໂດຍການອາບເນາະ ໃນການສົງນ້ຳ ທາງພວກ ເພາະວ່າກະອາໄສແຕ່ເວລາຄືປີໃໝ່ເທົ່ານັ້ນທີ່ຈະໄດ້ອຸປະຖາກຄູບາອາຈານ ພະອາຈານທີ່ເປັນປະມຸກປະທານຂອງວັດເນາະ ໄດ້ເຕັມທີ່ເນາະ. ກໍຂໍໃຊ້ຊ່ວງເວລານີ້ໃຫ້ໄດ້ອຸປະຖາກຄູບາອາຈານ ອຸປະຖາກຄູບາອາຈານເພື່ອຕອບແທນບຸນຄຸນເນາະ. ເວລາເຮົາຢູ່ໃກ້ຄູບາອາຈານ ເຮົາຕ້ອງມີອົງປະກອບຂອງຫ້າຢ່າງເນາະ ລູກສິດທີ່ດີ ລຸກຂຶ້ນໄປຕ້ອນຮັບ ເຂົ້າໄປໃກ້ຄອຍຮັບໃຊ້ ທຳກິດເນາະ ປົນນິບັດດູແລເນາະ ແລ້ວກະຕັ້ງໃຈສຶກສາຮຽນ ແລະ ຟັງທຳດ້ວຍຄວາມເຄົາລົບ. ຫົວເສືອ ໃຫ້ອາຈານຫາຍໃຈແດ່ກໍໄດ້. ໃສ່ໂຈໂຈ້ບໍ່ໄດ້ອາບນ້ຳມາ. ໂຈ້ ເຈົ້າອາບນ້ຳຢູ່ຫວາ? ມື້ວານເຈົ້າບໍ່ໄດ້ອາບ. ເອົ້າ ນັ່ງ ຂ້ອຍຊິໄປອາບໃຫ້. ເຮີ້ຍ ຢ່າສີດແຮງຫຼາຍເດີ ມັນຊິຖືກໂທລະສັບ. ເຮົາຕ້ອງຕັ້ງໄກໆເນາະ ຢ້ານຖືກນ້ຳ. ດຽວ ສຳລັບຕອນແລງເນາະ ກໍຈະມີການບູຊາເຈດີຊາຍເນາະ, ກໍຕອນນີ້ກໍຍັງບໍ່ທັນໄດ້ບູຊາເຈດີຊາຍເທື່ອ. ເຈດີຊາຍນີ້ເນາະ ເພາະວ່າໄດ້ຊື່ແລ້ວເນາະ ຄືສັດຕະຫະເຈດີເນາະ ເຈດີເຈັດມື ໄດ້ຮູບຊົງມາແບບນີ້ ກໍອາໄສຄູບາອາຈານຮ່ວມມືຮ່ວມແຮງຮ່ວມໃຈກັນເນາະ ມາສ້າງທັງຂົນຊາຍ ຈອດເຫຼັກ ແລ້ວກໍໂບກຈອມເຈດີເນາະ. ກໍທັງຍາດໂຍມແດ່ທີ່ມາຊ່ວຍ ຍາດໂຍມທີ່ບໍ່ໄດ້ຊ່ວຍດ້ວຍກຳລັງແຮງ ກໍຊ່ວຍດ້ວຍໃຫ້ໄວຍາວັດຈະກອນຂົນຂວາຍເນາະ ດ້ວຍຊາຍເນາະ ແລ້ວກໍດ້ວຍນ້ຳປານະຕ່າງໆ ກໍອະນຸໂມທະນາໝົດທຸກຜູ້ທຸກຄົນ. ຈັບບໍ່? ຖ່າຍຮູບ. ໃຜເອົາໄປ? ຄົນເອົາໄປແລ້ວ. ພະແທ້ວະ? ຂໍອະນຸຍາດບັງຄັບໃຊ້ສຽງນຳພໍ່ແມ່ຄູບາອາຈານ ແລະ ຍາດຕິທຳທັງຫຼາຍ ບອກກ່າວປ່າວເຕືອນ ຂໍໃຊ້ສຽງນີ້ ໃຫ້ຍາດຕິທຳທັງຫຼາຍ ໃຫ້ເຮົາຜູ້ທີ່ຈະປະດັບປະດາຕົກແຕ່ງເຈດີຊາຍໃຫ້ເຮົາເນາະ ເອົາດອກໄມ້ມາເລີຍ ຂຶ້ນມາປະດັບປະດາຕົກແຕ່ງ ກວ່າຈະສຳເລັດເສັດສິ້ນກໍພໍດີແລ້ວເນາະ ແສງຕາເວັນລັບຂອບຟ້າພໍດີ. ຈັ່ງຊັ້ນກໍຂໍເຊີນເດີ ຍາດຕິທຳເຮົາເນາະ ທີ່ໄດ້ຫ້າງຫາກະກຽມຕຽມດອກໄມ້ທັງຫຼາຍ ທີ່ເຮົາຈະໄດ້ປະດັບປະດາຕົກແຕ່ງເຈດີຊາຍໃຫ້ເຮົາ ເພື່ອຈະໄດ້ນ້ອມນຳບູຊາໃນຄ່ຳຄືນແລງນີ້. ຈັ່ງຊັ້ນກໍໃຫ້ເຮົາກໍຫຼັງຈາກພະສົງສາມະເນນເປັນທີ່ຮຽບຮ້ອຍແລ້ວນີ້ ເຮົາກໍເລີ່ມເລີຍເນາະ ເພາະວ່າກວ່າຈະແລ້ວກໍໃຊ້ເວລາພໍສົມຄວນ. ຈັ່ງຊັ້ນຂໍກຳລັງແຮງງານຊາວໜຸ່ມໃນເຮົາເນາະ ຜູ້ໃດ ດອກໄມ້ຜູ້ໃດຢູ່ທາງນັ້ນ ເຮືອນແມ່ຊີແມ່ຂາວພຸ້ນແຫຼະເນາະ ທາງໜ້າສາລາໂຮງຄົວພຸ້ນ. ຈັ່ງຊັ້ນກໍຕຽມລົງມາເລີຍ ດອກໄມ້ທີ່ເຮົາທີ່ຈະປະດັບປະດາ. ຜູ້ໃດອອກໄອເດຍ ໃຫ້ຂຶ້ນມາວາງແຜນເດີພີ່ນ້ອງເດີ. ຜູ້ໃດອອກໄອເດຍແບບໃດ ເຮັດແບບໃດ ເຮັດແລ້ວລະມ້າງໃຫ້ງານແລ້ວເດ້. ເຮັດແລ້ວຕ້ອງໃຫ້ມັນແລ້ວໄປເລີຍ ແລ້ວ ແລ້ວໄປເລີຍເນາະ. ເຮັດແລ້ວລືມນີ້ບໍ່ດີປານໃດ ເພາະວ່າແມ່ນຢູ່ດອກ ເຮັດຫຼາຍເທື່ອໄດ້ບຸນຫຼາຍ ແຕ່ວ່າເວລາທີ່ເຮົາມັນມີຈຳກັດເນາະ. ຈັ່ງຊັ້ນແລ້ວກໍຂໍເຊີນເດີ ຍາດຕິທຳຜູ້ທີ່ຈະອອກແບບອອກແຜນເນາະ ອອກໄອເດຍ ທີ່ຈະວາງແບບວາງແຜນເຮັດຈັ່ງໃດ ປະດັບປະດາແບບໃດ. ເອົາເຂົ້າມາເລີຍ ເຂົ້າມາເລີຍ ພີ່ນ້ອງເຮົາເນາະ ຂໍເຊີນໄດ້ເລີຍ ຍາດຕິທຳທັງຫຼາຍ. ຕັ້ງໃຫ້ເພິ່ນເອົາໄປຫ້ອງເກັບ ມາກຳລັງຊາວໜຸ່ມໃນເຮົາຂຶ້ນເທິງເນາະ ຂຶ້ນເທິງເພື່ອຈະປະດັບປະດາຕາມທີ່ເພິ່ນວາງແຜນໄວ້ເນາະ ເຮັດຈັ່ງໃດ ຜູ້ອອກໄອເດຍເຮັດແບບໃດ ວ່າກັນ ຜູ້ອອກໄອເດຍອອກມາຢືນຄ້ຳ ແມວຊີ້ໂລດ ບໍ່ຕ້ອງໄຫ້ ບໍ່ຕ້ອງຫ່ວງ ບໍ່ຕ້ອງຢ້ານເປັນບາບເປັນກຳ ເປັນບຸນຢ່າງດຽວເລີຍ ຊີ້ໂລດ. ບໍ່ຊັ້ນ ຖ້າຫາກບໍ່ມີຜູ້ຊີ້ແບບຊີ້ແຜນນີ້ ເຮັດໃຜເຮັດລາວນີ້ ມັນບໍ່ຕົງສະເປັກທີ່ຕ້ອງການເດ້ເນາະ ພີ່ນ້ອງເນາະ. ເພາະສະນັ້ນ ຕ້ອງໃຊ້ຜູ້ໜຶ່ງຜູ້ດຽວອອກແບບອອກໄອເດຍ ເຮັດຈັ່ງຊັ້ນ ໄປຈັ່ງຊີ້ ຈັ່ງຊີ້ ມັນຈັ່ງຄ່ອຍສຳເລັດ. ຂໍເຊີນເດີ ຍາດຕິທຳເນາະ ຂໍເຊີນ. ດອກໄມ້ທີ່ເຮົາກໍມາພ້ອມແລ້ວເດ້ນີ້ ຜູ້ໃດຊິອອກໄອເດຍນີ້? ແມ່ບໍ? ຂຶ້ນເລີຍ ຜູ້ໃດຂຶ້ນມານັ່ງຊີ້ ຂຶ້ນໄດ້ ແຕ່ຜູ້ຊິອອກໄອເດຍເຮັດຈັ່ງໃດ ເຮັດຈັ່ງໃດ ເຮັດແບບໃດຫັ້ນບໍ? ເອົາ ດອກໄມ້ທີ່ເຮົາ ເພິ່ນວ່າເອົາໂຕເປັນສາຍ ພ້ອມເປັນ ຜູ້ຍິງກໍຂຶ້ນໄດ້ເດີພີ່ນ້ອງເອີຍ ຢາກໄດ້ບຸນຫຼາຍຂຶ້ນໂລດ ບໍ່ເປັນຫຍັງ ຂຶ້ນມາພີ້ໂລດ ຂຶ້ນມາເທິງອາຮາມພີ້ ຂຶ້ນມາເລີຍ. ເອົາ ຂຶ້ນເທິງແທ້ກໍໃຫ້ຜູ້ຊາຍໂຈມຂຶ້ນເນາະ. ມາ ມາ ມາຫາມານີ້ນະ ມາ. ກໍຄືຢາກຖາມ ຢາກຖາມໄງ. ປີໃໝ່ວັນໃໝ່ ໃຫ້ບວດເປັນຍາທ່ານຕະຫຼອດຈົນຮອດປີທ່ານເດີ. ໂອ້ ສົ່ງນ້ຳຫອມ ເຊັດບາດນີ້ ນີ້ ເອົາ ຂໍອະນຸຍາດບັດຄຳນຳເດີ ຍາດຕິທຳເນາະ ໃຫ້ແຕ່ຜູ້ຊາຍຂຶ້ນ ບັນດາທີ່ເປັນຊ່າງປະດັບປະດາເນາະ ບໍ່ໃຫ້ຂຶ້ນຫຼາຍຄົນເດ້ ບໍ່ໃຫ້ງຽບອີກດ້ວຍ ທັງເປັນພາບເປັນພັກ ອັນນີ້ມັນກໍພັງເນາະ. ຈັ່ງຊັ້ນແລ້ວໃຫ້ແຕ່ຊ່າງ ແລ້ວກໍສົ່ງດອກໄມ້ຂຶ້ນໄປ ດອກໄມ້ທີ່ເຮົາຈະໃສ່ຫັ້ນ ຄຸນຈະອອກໄອເດຍແບບໃດ? ຜູ້ມາຜູ້ຊາຍຈັກສອງສາມຄົນ ຄືທາງເທິງນີ້ ຈັບດອກໄມ້ນຳກັນ. ຈະເລີນພອນທ່ານສາທຸຊົນທັງຫຼາຍເນາະ. ບໍ່ໃຫ້ໄຕ່ທາງລຸ່ມ ໃຫ້ອະນຸຍາດຂຶ້ນໄດ້ແຕ່ທາງເທິງເນາະ. ຜ່ານ ປີໃໝ່ ປີໃໝ່ເນາະ ກະມີການຫົດສົງຄູບາອາຈານເນາະ ແລ້ວກະສ້າງເຈດີຊາຍສຳເລັດເນາະ. ອັນນີ້ກະເປັນເຈດີຊາຍຂະໜາດໃຫຍ່ເນາະ ເພື່ອສະເຫຼີມສະຫຼອງ ຫຼືວ່າບູຊາຄຸນພະສຳມາສຳພຸດທະເຈົ້າ ສ້າງຂຶ້ນເພື່ອເຈາະຈົງບູຊາພຸດທະຄຸນ ທຳມະຄຸນ ສັງຄະຄຸນເນາະ. ເປັນຄູບາອາຈານຮ່ວມແຮງຮ່ວມໃຈກັນເນາະ. ເອົາປະມານໃດເບິ່ງນຳກັນເດີ ໄດ້ຈິດໃຈສັດທາ. ອົງໄດ້ຄືກັນ ມາ ຮະ ສະບູ ສະບູ ອົງໄດ້ ອົງໄດ້ ຖາມ ອົງໃສ່ ຮຸກຂີ້ໄຄໃຫ້ລາວແດ່. ຜູ້ຍິງເຈົ້າຊູ້. ຢ່າອອກໄອເດຍຫຼາຍຄົນແມ້ ມັນບໍ່ແລ້ວເປັນເດ້ພີ່ນ້ອງເຮົາ. ໄອເດຍຄົນດຽວໂລດ ເຮັດຈັ່ງຊັ້ນ ເຮັດຈັ່ງຊັ້ນໂລດ. ໂອ້ຍ ຢ່າຂຶ້ນທາງພີ້ເດີພີ່ນ້ອງເດີ ຢ່າຂຶ້ນທາງພີ້ເດີ. ໃຫ້ຂຶ້ນທາງເທິງເລີຍ. ຈັກໜ້ອຍມັນພັງເດ້. ລະວັງດີໆນຳກັນພີ່ນ້ອງເນາະ. ຕອນນີ້ຍາດໂຍມ ຂຶ້ນຫຼາຍຄົນເດີ. ສ່ວນທີ່ຈະໂຮຍ ແມ່ຂາວກະກຳລັງໂຮຍ ຖ່າຍດອກໄມ້ ໂຮຍດອກໄມ້ ງາມເດ້. ເຊີນຍາດຕິທຳເບິດທຸກຜູ້ທຸກຄົນເນາະ. ແບ່ງໆເພິ່ນແດ່ເດີ ແບ່ງຄົນອື່ນແດ່ເດີ ຢ່າເອົາບຸນຄົນດຽວເດີພີ່ນ້ອງເດີ. ໂຮຍດອກໄມ້ກໍໄດ້ ເອົາຄົນດຽວບໍ່ໄດ້ເດ້. ກໍອະນຸໂມທະນານຳຍາດໂຍມເນາະ ທີ່ຮ່ວມໃຈກັນບູຊາສັດຕະຫາເຈດີເນາະ ນະຮັບ ສັດຕະຫາເຈດີ ກະເປັນເຈດີເຈັດມື້ ກະດ້ວຍດອກໄມ້ ຢ່າໃຫ້ມັນພັງເດີ. ຂຶ້ນຊື່ວ່າການບູຊາຂອງພະສຳມາສຳພຸດທະເຈົ້າ ບໍ່ມີອີ່ຫຍັງຄຳວ່າໜ້ອຍດຽວເນາະ. ແມ່ນແຕ່ປະຄອງເຫັນເຈດີທີ່ເຈາະຈົງພະສຳມາສຳພຸດທະເຈົ້າແລ້ວ ປະຄອງອັນສະລີ ແລ້ວກໍນ້ອມເຖິງນຶກຄຸນຂອງພະສຳມາສຳພຸດທະເຈົ້າເນາະ ນັ້ນກໍຈະເປັນເຫດໃຫ້ເຂົ້າໄປສູ່ສຸຄະຕິໂລກສະຫວັນ ນັບຫຼາຍໄດ້ໂກຕິກັບເນາະ ບໍ່ສາມາດທີ່ຈະນັບຄຸນຂອງພະສຳມາສຳພຸດທະເຈົ້າ. ສາທຸ ໃຫ້ຂ້ານ້ອຍເອົາບຸນນຳແດ່ ສາທຸ ສາທຸ. ຈັ່ງຊີ້ແມ່ ກໍຄືຫັ້ນ ວາງນັ້ນເປັນຈັ່ງໃດ ຄືບໍ່ຕົງເຕັງຄືກັນລະບັດນີ້? ແປງໆ ນີ້ດູ ມັນບໍ່ຄືມັນຫັ້ນນະ. ສັງເກດໃຫ້ມັນຕົງເທົ່າກັນເລີຍ. ນັ້ນແຫຼະ ເບິ່ງນີ້ດູຊ່າງເອີຍ ສົ້ນນີ້ມັນເປັນຈັ່ງຊີ້ນີ້ ມັນບໍ່ງາມເດ້ນີ້ ໃຫ້ມັນຕົງສະເໝີກັນແດ່. ສ້ອຍສາທີ່ເຮົາຕ້ອງໃຫ້ມັນລົງສະເໝີກັນ. ແປງໃໝ່ ແປງໃໝ່ເດີ ແປງໃໝ່ ຍ້າຍຫຍັບໃໝ່ອີກຊະ. ມັນບໍ່ໄດ້ອັນ ວາງ ເພິ່ນແທກວາງສະເໝີແລ້ວ ເຮົາວາງດອກໄມ້ໃຫ້ສະເໝີກໍສະເໝີໂລດແຫຼະ. ວາງເພິ່ນແທກແລ້ວເນາະ 50 ເຊັນກໍ 50 ເຊັນ 60 ເຊັນກໍ 60 ເຊັນ ຈັ່ງຊັ້ນແລ້ວ ເອົາໂຕນີ້ຫຍັບຂຶ້ນມາກ່ອນໂລດ ເພື່ອອ້ອມຮອບມາ ໂຕນັ້ນຈະມາຈອດເດີ. ຍ້າຍແຈນີ້ ຍ້າຍແຈນີ້ ຍ້າຍຂຶ້ນມາ. ໜາວບໍ່ກິມຊຸງ? ຍ້າຍໃຫ້ມັນຕົງສະເໝີກັນນີ້. ຍ້າຍແຈນີ້ມາໃສ່ດອກນີ້. ຍາດໂຍມປີໃໝ່ນີ້ ຂໍໃຫ້ມີສຸຂະພາບແຂງແຮງເດີ. ຂໍໃຫ້ມີສຸຂະພາບແຂງແຮງ. ຂໍໃຫ້ມີສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນເດີ ຈະເລີນໃນອາຊີບການງານ. ອ້ອມມາກໍໄດ້ ຄັນໄລ່ໃສ່ພີ້ໄປເລີຍ ມັນຈະຫຼາຍເດ້ນີ້. ອັນນີ້ໄລ່ດອກດຽວເລີຍສະບາຍ. ແມ່ນໆ ພໍມາຮອດນີ້ເຮົາຈະເອົາອີກນີ້. ຂໍໃຫ້ມີແຕ່ສິ່ງໃໝ່ໆ. ອັນສ່ວນທີ່ໃສ່ແຈນີ້ ເອົາມາເກາະເລີຍກໍໄດ້ນີ້. ຈະຈົບດ້ວຍຄລິບຂອງເຈົ້າກິມຊຸງເນາະ ອະນຸໂມທະນາບຸນນຳ. ແມ່ນ ໃນມື້ແລງເນາະ ກໍຈະໄດ້ມີການຖວາຍເນາະ ຕອນນີ້ກຳລັງມີການປະດັບຢູ່. ຕັ້ງແຕ່ແຈນີ້ໄປເລີຍ.